ຍ ແກງໜໍ່ໄມ້ມາແລງມື້ນີ້ເນາະ ອັນໜໍ່ໄມ້ນາໂກນີ້ສົດໆ ພວກເຈົ້າ ອັນນັ້ນສາດສະອອນນີ້ວະ ຕິແຕ່ຝົນບໍ່ຕົກ ເບິ່ງດີກວ່າ ຄັກເດີ ຕັກອອກກິນກ່ອນ ເປັນຕາແຊບແທ້ເດີ ຈ້ຳແຈ່ວ. ບົງ ໂຕນີ້ບົງ ໂຕນີ້ນະ ອັນນັ້ນນະ ມັນບົງຫວານຫັ້ນນະ ອັນນີ້ເຮົາກະປູນະ ເຮົາກະໄດ້ສອງໜ່ວຍແໜງ ປູກໜໍ່ໄມ້ລ້ຽງນ້ອງຫັ້ນນະ ໂຕກໍນະ ມັນຄືສາຍໄຟລະຕັດລົງ ພໍໄດ້ຢູ່ໄດ້ກິນມັນດີລະ ດິນຫອມຢູ່ຫາປູນະ ປູ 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 ຕ້ອງປູຄ່ອຍນະ ໃສ່ວ່າປູ ນີ້ກະໂຮງຟືນນີ້ກະດີ. ໂອ້ຍ ແກງໜໍ່ໄມ້ມາແລງ ກຳລັງຊື້ເຂົ້າບື ທັນໄດ້ມີຜັກ ເປັນຕາແຊບຢູ່ ຊັ້ນພົດເຮົາກະຊື້ ຍານາງເຮົາກະຊື້ເຂົ້າບືດຽວນີ້ ໂອ້ຍ ຄັກເດີເນາະສູ ເນາະ ຊາມາອື່ນ ໜໍ່ໄມ້ເຂົາເຈົ້າສັບອອກມາແຕ່ກໍນີ້ ຈົວະໆໂລດເນາະ ມັນໂລດຄັກປານພີເລີລະບໍ່ ມີຊື້ເພິ່ນໄດ້ສູເອີຍ. ອັນນະ ແກງໜໍ່ໄມ້ຍາມແລງ ເບິ່ງແດ່ ໂອ້ຍ ຕັ້ງຄັກ ອັນນີ້ແຈ່ວປາດຸກນານີ້ນະ ກິນກັບເຂົ້າເຈົ້າ ກິນແບບເຈັກເດ້ນີ້ ແບບເຈັກແບບເວດແດ່ ແກງໃສ່ຜັກເນົ່າ ໃສ່ຜັກຄະນະ. ໄປອີຫີນຄຸຍບາດນີ້ ຄັກເດ້ ບ້ານເຈົ້າກໍກິນຄືຂ້ອຍບໍ່? ໂທ້ ໂອ້ຍ ອີພໍ່ກູ. ແຈ່ວປາຄໍ. ອີ່ໂພມັກແທ້ໆ ຜັກນີ້ນະ ກິນແທ້ໆ ໂອ້ ຕະເກົາ ກິນເຂົ້າ ພາເຂົ້າມີຫົກ ເຊີນກໍລະລະເຮົາ ມີຜັກມີໝີ່ກິນ ລາວບໍ່ກິນ. ໂອ້ ປາຊ່ອນ. ຍາມຟ້າຍາມຝົນມາແລ້ວ ອຸດົມສົມບູນເລີຍ ເວົ້າໄປເພິ່ນ. ມາ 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 ເຈົ້າມາແມ່ ຄັກເລີຍ. ຜັກປອດເນາະ ຄວາມມັນຄັກ ອ່ອນ ຍຸບຄົນນຳໜອງຊາເຫັນເນາະ ນຳຊາມັນຂຶ້ນ ມັນສ່ຳແບບຍືດ ສ່ຳແບບກິນ. ແຊບເດ້. ຕອນຜັກເນົ່າ ບໍ່ເຜັດແລ້ວກໍບໍ່ຈາງ ໂນ່ດີ. ໂອ້ຍ ກິນຄັກໆ ກໍແມ່ນ.